ຊີວິດຈະມີເລກ 1 2 3 ເລກ 3 ມາຫາເລກ 2 ນີ້ຂີດເປັນຕົວ W ນີ້ ຫຼືເຂົາເອີ້ນວ່າສັນຍະລັກຄວາມຕ້ານທານ. ເລກ 2 ມາຫາເລກ 1 ມັນສາຍໄຟຕັດຕໍ່ ໝາຍຄວາມວ່າເລກ 2 ກັບເລກ 1 ນີ້ມັນຕໍ່ຫາກັນ. ເວລາເປີດສະວິດ ສາຍໄຟມັນຈະຜ່ານມາຫາເລກ 1. ສະບາຍດີ, ຂ້ອຍຈະມາແນະນຳກ່ຽວກັບການຕໍ່ວົງຈອນຂອງປັກສຽບແບບນີ້. ມັນຈະມີສະວິດຢູ່ນີ້. ຫຼາຍຄົນອາດຈະເຄີຍຕໍ່ວ່າບໍ່ຜ່ານສະວິດເລີຍ, ປົດອອກແລ້ວກໍຕໍ່ມາຜ່ານຕົວນີ້ເລີຍ. ເຮົາບໍ່ໃຫ້ມັນຜ່ານສະວິດ, ບໍ່ໃຫ້ຜ່ານຟິວ. ບາງເທື່ອສາຍມັນຂາດອອກ, ບໍ່ຮູ້ວ່າຕໍ່ສາຍໃດເປັນສາຍໃດ. ບາງເທື່ອໄດ້ມາໃໝ່, ໄດ້ມາແບບນີ້, ແລ້ວກໍມີແຕ່ສາຍແບບນີ້, ແລ້ວເຮົາບໍ່ຮູ້ວ່າຊິຕໍ່ແບບໃດ. ກ່ອນອື່ນເຮົາມາຮຽນຮູ້ວົງຈອນມັນກ່ອນວ່າມັນເປັນແບບໃດ. ກ່ອນອື່ນໃຫ້ທ່ານແກະສະວິດມາກ່ອນເນາະ, ເລກ 1 ເລກ 2 ແລ້ວກໍເລກ 3. ເລກ 3 ມາຫາເລກ 2 ນີ້ຂີດເປັນຕົວ W ນີ້ ຫຼືເຂົາເອີ້ນວ່າສັນຍະລັກຄວາມຕ້ານທານ. ເລກ 2 ມາຫາເລກ 1 ມັນຈະມີຮູບລັກສະນະແບບສາຍໄຟຕັດຕໍ່ ໝາຍຄວາມວ່າເລກ 2 ກັບເລກ 1 ນີ້ມັນຕໍ່ຫາກັນ. ເວລາເປີດສະວິດ ສາຍໄຟມັນຈະຜ່ານມາຫາເລກ 1 ແລະ ເລກ 3 ນີ້ ເວລາເຮົາຕໍ່ເທົ່ານີ້ ຜ່ານຄວາມຕ້ານທານນີ້ມາເຂົ້າສະວິດເພື່ອໃຫ້ດອກໄຟຮຸ່ງ. ເພາະວ່າເລກ 2 ຂາເລກ 2 ນີ້ມັນກໍຕໍ່ເຂົ້າດອກໄຟຄືກັນ, ຂາເລກ 3 ມັນກໍຕໍ່ເຂົ້າດອກໄຟ. ດອກໄຟຕົວນີ້ນະ ມັນຕ້ອງການຢູ່ສອງສາຍຄືກັນ. งั้ນເຮົາມາເບິ່ງວົງຈອນມັນກ່ອນ. ຖ້າເຮົາແຕ້ມວົງຈອນມັນຈະເປັນແບບນີ້, ສາຍປັກສຽບຕົວໜຶ່ງມັນຈະອອກນີ້ມາຫາເລກ 3 ເນາະ, ແລ້ວຈາກເລກ 3 ເຮົາຕໍ່ຕົງຈາກເລກ 3 ມາເລີຍ ມາຫາເຂົ້ານີ້. ເປັນຫຍັງຕໍ່ເລກ 3 ຕໍ່ເຂົ້າເລກ 3? ເພາະມັນມີດອກໄຟຢູ່ນີ້ເນາະ, ມັນມີດອກໄຟຢູ່ນີ້. ເພາະຂາໜຶ່ງມັນຈະຕໍ່ເຂົ້າກັບດອກໄຟ, ມັນຈະເປັນແບບນີ້ເນາະ, ຕົວໜຶ່ງເຂົ້າເລກ 3 ນີ້. ແລ້ວຈາກເລກ 3 ມັນຈະເຂົ້າຫາຂາຂອງປັກສຽບນີ້. ສາຍຂອງຕົວໜຶ່ງຂອງປັກສຽບມັນຈະແລ່ນມານີ້, ມັນເຂົ້າຫາຟິວເນາະ, ແລ້ວຈາກຟິວມັນຈະເຂົ້າໄປຫາເລກ 2. ເມື່ອເຮົາເປີດສະວິດ ເລກ 2 ມັນຈະແລ່ນມາເລກ 1, ເລກ 1 ມັນຈະແລ່ນມາຫາຂາຂອງປັກສຽບ, ຈະເປັນນີ້ເນາະ. ຕົວນີ້ມັນຈະຕໍ່ເຂົ້າຟິວຕົວນີ້, ແລ້ວຈາກຟິວຕົວນີ້ນີ້ເນາະ, ຈາກຟິວຕົວນີ້ເນາະ ມັນຈະແລ່ນມາຫາເລກ 2. ເມື່ອເຮົາເປີດສະວິດ ກະແສໄຟມັນຈະແລ່ນມາຫາເລກ 1, ເລກ 1 ມັນຈະແລ່ນເຂົ້າມາຫາຂາ. ເວລາເປີດມັນຈະແລ່ນຂຶ້ນມາເນາະ. ແລ້ວເຮົາມາເບິ່ງຕົວຈິງວ່າການຕໍ່ ຕໍ່ແບບໃດ. ເຮົາມາເບິ່ງວ່າເລກ 1 ເລກ 2 ນີ້ມັນຕໍ່ກັນບໍ່. ປັບໄປຕົວມີສຽງ. ເວລາເຮົາເປີດປຶບ ມັນດອກໄຟຂຶ້ນ ມັນມີສຽງເນາະ. ເວລາເຮົາມອດປຶບ ແລ້ວເລກ 3 ເດ້ ເລກ 3 ເລກ 1 ເຖິງກັນບໍ່? ບໍ່ຂຶ້ນເນາະ. ເລກ 2 ເລກ 3 ບໍ່ຂຶ້ນ. ສະແດງວ່າເລກ 1 ກັບເລກ 2 ນີ້ມັນຕໍ່ກັນ. ຫຼັງຈາກເຮົາຕໍ່ແລ້ວ ເຮົາມາທົບທວນກັນ. ສາຍໄຟໂຕທີໜຶ່ງມາຕໍ່ເຂົ້າຂາທີສາມນີ້ ແລ້ວຈາກຂາທີສາມເຂົ້າມາຂາຂອງປັກສຽບ. ເປັນຫຍັງຕ້ອງຕໍ່ຜ່ານຂາໂຕນີ້? ເພາະຂາໂຕນີ້ມັນຈະມີກະແສໄຟຜ່ານມານີ້ ເຂົ້າຕົວສະວິດຂອງດອກໄຟ. ສາຍທີສອງຂອງສາຍໄຟມັນຈະເຂົ້າມາຂາທີສອງຂອງສະວິດ. ຕາມຫຼັກການແທ້ ສາຍທີສອງຂອງສາຍໄຟນະ ມັນຈະມາເຂົ້າອັນໂຕນີ້ ໂຕຟິວນີ້. ເນື່ອງຈາກຟິວໂຕນີ້ມັນຂາດ ຂ້ອຍກໍເລີຍບໍ່ຕໍ່ຜ່ານຟິວ, ຂ້ອຍຕໍ່ເຂົ້າມາຂາທີສອງເລີຍ. ຫຼັງຈາກເຮົາເປີດສະວິດເນາະ ໄຟຂາທີສອງມັນຈະຜ່ານມາຂາທີໜຶ່ງ ມັນຈະເຂົ້າມາໂຕລ່າງໂຕສະວິດນີ້ ເຮັດໃຫ້ໄຟຄົບວົງຈອນ ເຮົາຈຶ່ງສາມາດໃຊ້ໄຟໄດ້. ແລ້ວເຮົາມາສຽບເບິ່ງວ່າມັນຈະໄດ້ບໍ່ເນາະ. ຂ້ອຍສຽບໄຟແລ້ວເນາະ, ເວລາເປີດປຶບນີ້ ສະວິດມັນຈະຮຸ່ງ ໄຟມັນຈະເຂົ້າມາເນາະ. ໄຟມັນເຂົ້າມາແທ້ບໍ່ ເຮົາແທກເບິ່ງ. ປິ່ນກັບໄຟນີ້ຕ້ອງອັນຕະລາຍເນາະ ໃຫ້ລະມັດລະວັງ. ມາຢູ່ 229 ອັນນີ້ຖືວ່າສຳເລັດເນາະ. ອັນນີ້ການຕໍ່ສະວິດງ່າຍໆເນາະ. ຖ້າຄລິບນີ້ມີປະໂຫຍດກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ ຂ້ອຍຈະໄດ້ເຮັດຄລິບຕໍ່ໆໄປອີກ. ຖ້າເຮົາໄປຊື້ໃໝ່ລາຄາມັນກໍແພງ, ອັນໃດຕົວເກົ່າມາເຮົາສາມາດຕໍ່ເອົາໄດ້.